ະບາຍດີອາຈານ, ນ້ອງເອງມີຊື່ວ່າສັນຕິສຸກ. ມື້ນີ້ນ້ອງຈະມາຖ່າຍຄລິບສາທິດກ່ຽວກັບການໃຫ້ອາຫານທາງສາຍຢາງ ແລະກະການໃຫຍ່ກະເພາະ. ຄົນເຈັບມີຊື່ວ່າພໍ່ສີ ອາຍຸ 50 ປີ ຢູ່ບ້ານປາກເຊ ເມືອງປາກເຊ ມານອນໂຮງໝໍໄດ້ 5 ມື້ແລ້ວ. ສະບາຍດີ ພໍ່ຊື່ຫຍັງເດ? ໂດຍ ຢູ່ບ້ານຫຍັງ? ໂດຍ ມື້ນີ້ລູກຈະມາແຍ່ກະເພາະໃຫ້ພໍ່ເດີ ແລ້ວກະແຍ່ກະເພາະໃຫ້ພໍ່ເດີ. ພໍ່ຖ້າຄາວໜຶ່ງເດີ ດຽວລູກໄປຕຽມອຸປະກອນກ່ອນ. ກ່ອນອື່ນເຮົາກໍຈະມາລ້າງມືຫ້າຂັ້ນຕອນ. ແລ້ວເຮົາຈະມາຈັດທ່ານອນໃຫ້ຄົນເຈັບເນາະ ເປັນມຸມ 45 ອົງສາ. ໂດຍ ສະບາຍດີພໍ່. ກ່ອນອື່ນເຮົາກໍຈະມາແທກສາຍກ່ອນເນາະ ເຊັດໜ້າໃຫ້ຄົນເຈັບກ່ອນ. ແລ້ວເຮົາກໍຈະມາແທກສາຍຢາງ ແທກແຕ່ປາຍດັງຫາຕິ່ງຫູເນາະ ແລ້ວກໍແທກຈາກຕິ່ງຫູຫາກະດູກລິ້ນປີ່. ແລ້ວກໍມາທາເຈວລອຍເນາະ. ເຮົາຈະແຍ່ເປັນບາດເປັນບາດເນາະ ແລ້ວກະໃຫ້ຄົນເຈັບຫາຍໃຈ ເງີຍໜ້າຂຶ້ນ ແລ້ວກະຫາຍໃຈເຂົ້າເລິກໆ ແລ້ວກະໃຫ້ຄົນເຈັບກືນເນາະ ກືນລົງໄປ. ແລ້ວເຮົາແຍ່ ເຮົາກໍຈະເບິ່ງສີໜ້າຂອງຄົນເຈັບວ່າມີການກຳແຫຼຫຼືບໍ່. ຖ້າມີການກຳແຫຼ ເຮົາກໍຈະດຶງອອກກ່ອນ 15 ນາທີ ແລ້ວກໍມາແຍ່ໃໝ່. ຫຼັງຈາກທີ່ເຮົາແຍ່ຮອດຈຸດທີ່ເຮົາໝາຍໄວ້ເນາະ ເຮົາກໍຈະມາພັບໄວ້ ແລ້ວເຮົາກໍຈະມາຕິດສະກອດເນາະ. ແລ້ວກໍກວດເບິ່ງວ່າຮອດລະບໍ່ເນາະ. ແລ້ວເຮົາຈະມີຢູ່ສອງວິທີ ກໍຄືເຮົາຈະຟັງເນາະ. ຝັງຢູ່ກະດູກລິ້ນປີ່ເນາະ. ຖ້າໄດ້ຍິນສຽງລົມວູ ແມ່ນວ່າຮອດແລ້ວເນາະ. ແລ້ວກະວິທີທີສອງກໍຄື ເຮົາຈະມາດູດນ້ຳຍ່ອຍ ເຮົາຈະມາດູດເບິ່ງເນາະ. ຖ້າຫາກວ່າມີນ້ຳຍ່ອຍອອກມາ ແປວ່າຮອດກະເພາະແລ້ວເນາະ. ແລ້ວເຮົາກໍຈະມາຕິດສະກອດເນາະ. ແລ້ວເຮົາກໍຈະຈີກອອກ. ໂດຍ ແລ້ວເຮົາກໍຈະມາຕຽມການໃຫ້ອາຫານເລີຍເນາະ. ເຮົາຈະຕຽມຢູ່ ມີຢູ່ນ້ຳ ອາຫານ ແລ້ວກະຢາເນາະ. ກ່ອນອື່ນ ເຮົາກໍຈະມາດູດເບິ່ງອາຫານໃນກະເພາະກ່ອນເນາະ ວ່າມີອາຫານເກີນ 50 ml ຫຼືບໍ່. ຖ້າອາຫານມີເກີນ 50 ml ເນາະ ແມ່ນເຮົາຈະເລື່ອນການໃຫ້ອາຫານກ່ອນ. ຖ້າອາຫານຫຼຸດ ແມ່ນເຮົາກໍຈະໃຫ້ອາຫານເລີຍ ແລ້ວກະໃຫ້ອາຫານແມ່ນໃຫ້ຕາມໝໍສັ່ງເນາະ. ຖ້າຫາກວ່າທ່ານໝໍໃຫ້ 300 ml ເຮົາກໍຈະແບ່ງຢູ່ເປັນຢູ່ສາມຄາບ ແລ້ວດູດຂຶ້ນ. ກ່ອນອື່ນເຮົາກໍຈະມາໃຫ້ອາຫານເລີຍເນາະ. ໃຫ້ອາຫານ ແລ້ວກໍຕາມດ້ວຍຢາ. ອາຫານຈະເບິດແລ້ວ ເຮົາກໍຈະໃຫ້ຢາເນາະ ແລ້ວກໍຢາຈະເບິດແລ້ວ ເຮົາກໍໃຫ້ນ້ຳ. ຫຼັງຈາກນັ້ນເຮົາກໍຈະພັບທໍ່ໄວ້ເນາະ. ໂດຍ ແລ້ວແລ້ວເດີພໍ່. ໂດຍ ມີແຕ່ວ່າໃຫ້ພໍ່ພັກຜ່ອນໃຫ້ພຽງພໍ ແລ້ວກະກິນ ແລ້ວກະພັກຜ່ອນໃຫ້ພຽງພໍ ນອນໃຫ້ເຕັມທີ່ເດີພໍ່ເດີ. ເຮົາກໍຈະມາໝູນຕຽງກັບຄືນ. ນອນທ່ານີ້ສະບາຍແລ້ວບໍ່ພໍ່? ໂດຍ ຄັນສະບາຍແລ້ວລູກຈະບໍ່ປ່ຽນເດີ. ເຮົາກໍຈະມາຖອດຖົງມືເນາະ ແລ້ວກໍລ້າງມືຫ້າຂັ້ນຕອນ. ແລ້ວເຮົາກໍຈະມາບັນທຶກ. ໂດຍການໃຫ້ອາຫານທາງສາຍຢາງ ແລ້ວກໍການແຍກກະເພາະກໍໄດ້ລົດລົງພຽງເທົ່ານີ້. ຂໍຂອບໃຈ.